ໂອເຄ ໂອ້ ເອົານອນລົງນ້ອງ ເອົານອນລົງ ແລ້ວນ້ອງລາກໄປທາງຫຼັງເດີ. ນີ້ ໂອ້ ໃນບ້ານນະ ລາກຫຼັງ ປິ່ນຫຼັງ ປິ່ນຫຼັງຈັບ ບໍ່ແມ່ນ ນັ້ນແຫຼະ ລາກໄປເລີຍ ສະບາຍ ມັນລ້ຽວເບິ່ງຫຼັງນີ້ເດີ ມັນລາກໄປແຕ່ພຸ້ນ ມັນເຫ່ຍກ່ອນຊະ. ຈັ່ງໃດກໍຝາກຟັງໄດ້ເດີ ຝາກເບິ່ງຝາກແຍງ ແລ້ວຕອນຊ່ວຍຫັ້ນ ໝໍຊິຢາກກິນເຂົ້າແລ້ວ ແຕ່ງຜູ້ໜຶ່ງອອກມາຄົວກິນຖ້າເດີ ແຕ່ງເຮຍ ແມ່ນແຫຼະ ມັນມືດໆເດ້ ບໍ່ແມ່ນໝາກງຽວນີ້ ອັນເດີ ແມ່ນລະຫວາ ຈົ່ງໄວ້ນັ້ນນະ. ບາຍບາຍ ບາຍບາຍ ໂອ້ຍ ນ້ຳກາເຟ. ຢູ່ນີ້ກໍບໍ່ຢູ່ ໃຫ້ໄປ. ຢູ່ນຳແມ່ມີກໍບໍ່ຢູ່ ບໍ່ຢູ່. ວົນໄປທາງນີ້ໄປໝົດແລ້ວເນາະ ໝົດແລ້ວເນາະ ເຂດນີ້ເນາະ ທາງອ້ອມເປັນໝົດເລີຍ. ໂອ້ຍ ແດດໃຫ້ເດ້ ຈັກສາມສີ່ມື້ຊ້ອນແດ່ເຖາະ. ໂອ້ ແນ່ ກົກກ້ວຍເຮົາກໍເປັນຕໍເປັນກໍອອກແລ້ວພີ່ນ້ອງ. ໂອ້ ອັນນີ້ຮອດພີ້ແລ້ວ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກຄົນຈົນ ຫຼືຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍເປັນຄລິບໜຶ່ງທີ່ພັດທະນາພີ່ນ້ອງເຜົ່າຕົງເຫຼືອງ ໂດຍສະເພາະກໍຄືຈະທາງອັນນີ້ເນາະພີ່ນ້ອງເນາະ ທາງອັນນີ້ໃຫ້ມັນແປນ ແລ້ວກໍຊິເລີ່ມເຮັດລົກໄກ່ພີ່ນ້ອງເນາະ. ພໍ່ແສງທອງເພິ່ນກຽມຈະມາແລ້ວພີ່ນ້ອງເອີຍເນາະ ຕົວແທນຂອງຍ່າແມ່ເຈ້ຍວອນເຮົາພີ່ນ້ອງເນາະ. ເຮົາກໍຈະໄດ້ລ້ອມອີ່ຫຍັງຕ່າງໃຫ້ມັນສຳເລັດແລ້ວພີ່ນ້ອງເອີຍ. ໂອ້ ສ່ຽວ ສ່ຽວ ເອົາລົດຂຶ້ນອັນເບິ່ງ ເພາະວ່າມັນຈະມີລົດເຂົາຊິມາກໍ ລົດເຂົາຊິມາກໍ ລົດອັນຈຸໃນຊ່າງເຂົາຊິມາບໍ ຫຼືວ່າຫຼີກໄດ້ແລ້ວບໍ່ນີ້? ບໍ່ໄດ້ຕິ ໄດ້ບໍ? ເບິ່ງບັດນັ້ນລະ. ໂອ້ ເຮົາຢູ່ນີ້ເນາະ ແນວໃດກະນັ້ນ ລົດເຂົາເຈົ້າມັກເອົາຂົນເຄື່ອງຂຶ້ນໄປເຮັດກໍ່ສ້າງຫັ້ນນະ ຫຼືວ່າເບິ່ງບັດເຂົາມາແລ້ວຄ່ອຍຍ້າຍເອົາ. ບາງມື້ເຂົາກໍມາ ບາງມື້ເຂົາບໍ່ມາ. ມື້ນີ້ທາງສ່ຽວເພິ່ນເນາະ ມາຊ່ວຍງານພີ່ນ້ອງເອີຍ. ນີ້ແຫຼະສ່ຽວ ເຮົາຈະຖາງໂຕນີ້ໄປນະ ຖາງໂຕນີ້ ເພາະວ່າເຮົາຈະອ້ອມເຮັດອັນລົກໄກ່ອ້ອມນີ້ ອ້ອມຕາມນີ້ແຫຼະ ແລ້ວກໍໄປຮອດອັນປ່າໄມ້ບົງໄມ້ໄຜ່ພຸ້ນແຫຼະ ເຮົາກໍຂໍເຮັດໄປເອົາ. ແລ້ວກົກກ້ວຍນີ້ຈົ່ງເດີເຖົ້າເດີ ກ້ວຍເຮົາຈະໄດ້ລ້ອມ ແລ້ວກົກໃຫຍ່ນະກໍຈົ່ງໄວ້ ເຮົາເຮັດຮົ່ມໃຫ້ໄກ່ ເຮົາຖາງແຕ່ໂຕນ້ອຍນັ້ນນີ້ແຫຼະ. ກິນເຂົ້າແລ້ວ. ຖືວ່າຕອນນີ້ກໍເປັນເວລາຢູ່ 7 ໂມງ 38 ນາທີ ທາງສ່ຽວ ແລ້ວກໍແມ່ສ່ຽວ ແລ້ວກໍທາງອີ່ແມ່ເພິ່ນກໍມາຮອດມາເຖິງແລ້ວເນາະ. ຖືວ່າຂອບບຸນຂອບຄຸນເດີ ທາງຜູ້ອຸປະຖຳຄ້ຳຊູ ນັ້ນກໍຄືທາງຍ່າແມ່ເຈ້ຍວອນເນາະ ເພິ່ນສົ່ງເງິນມາຈຳນວນ 200 ຫຼຽນເນາະພີ່ນ້ອງເນາະ ເພື່ອມາຊື້ໄມ້ເນາະ ແລ້ວກໍມາຂາຍງານໃຫ້ທາງໃນການທີ່ວ່າຖາງເນາະ ບ່ອນທີ່ພື້ນທີ່ຈະປັບໃນການທີ່ວ່າສ້າງລູກໄກ່ ພີ່ນ້ອງເອີຍ ເລົ້າໄກ່ເນາະ ທາງຝັ່ງໄທເຮົາເອີ້ນວ່າ. ດີອົກດີໃຈ ໂອ້ຍ ພີ່ນ້ອງ ຂອບບຸນຂອບຄຸນນຳແມ່ ບໍ່ປະບໍ່ຖິ້ມພວກລູກພວກເຕົ້າເນາະ. ອັນນີ້ກໍເປັນການທີ່ວ່າມ້າງເຮືອນແມ່ຕູ້ແພດ ຈະໄດ້ເອົາໄວ້ໄປປຸກໃສ່ລູກເປັດລູກໄກ່ເຮົານີ້ແຫຼະພີ່ນ້ອງເອີຍເນາະ. ຈະມີຫຼາຍອັນ ຫຍ້າເຮົາກໍຈະໄດ້ຍັງມຸງໄດ້ ເຮົາກໍຈະໄດ້ໄປມຸງໃຫ້ພຸ້ນນະພີ່ນ້ອງ ຮອດອັນລູກໄກ່ຂອງບ່າວຄຳນ້ອຍພຸ້ນແຫຼະ. ນີ້ ຊີ້ແຫຼະ. ໂອ້ ອ້າຍຄຳນ້ອຍລົງມາກິນເຂົ້າແລ້ວເນີ. ມາ ກິນເຂົ້ານ້ອງ ລ້າງມືກິນເຂົ້າກ່ອນ. ມື້ນີ້ອ້າຍຊິຂຶ້ນໄປເບິ່ງນຳເດີ. ແລ້ວແປ້ນໝົດແລ້ວບໍ່? ແປ້ນໝົດແລ້ວ? ຮະ? ເອົາ ບໍ່ ແປ້ນໝົດແລ້ວບໍ່? ອັນທາງແປ້ນໝົດແລ້ວ? ບໍ່. ເບິ່ງ ມື້ນີ້ອ້າຍຊິຂຶ້ນໄປບອກນຳເດີ ບ່ອນເຮັດນະເດີ. ຄືວ່າແລ້ວເຂົາເຈົ້າຕ້ອງ ບ່າວບຸນນຳຕ້ອງບອກວ່າເຮັດຫຍັງບ່ອນໃດບ່ອນໃດແລ້ວ ເພາະມື້ວານນີ້ເຈັບແຂນເດ້ເນາະ. ມື້ນີ້ເຊົາແລ້ວຕິ? ເຊົາແລ້ວ. ມື້ນີ້ເຮັດວຽກຕື່ມເນາະ. ໄປເບິ່ງ ໄປກິນເຂົ້າກັນ. ສ່ຽວ ກິນເຂົ້າແລ້ວເນີ ແມ່ສ່ຽວ ກິນເຂົ້າແລ້ວເນີ. ຄົນນ້ອຍເຮົາຂຶ້ນມາຫຼິ້ນຢູ່ເຮືອນເທິງເລີຍກໍໄດ້ເດີ ຄົນນ້ອຍນະ ແຕ່ວ່ານັ່ງແຄ່ນີ້ກໍໄດ້ ມີບ່ອນພັກບ່ອນຜ່ອນແລ້ວບັດນີ້ນະ. ເຮີ້ຍ ແມ່ເຖົ້າແພດ ໄປ ຂຶ້ນໄປກິນເຂົ້າ ກິນນຳກັນ. ບ່າວບຸນນຳຕ້ອງກຳກັບນຳພີ່ນ້ອງທຸກຕົນ ເພາະວ່າຖ້າລຳພັງຜູ້ດຽວບໍ່ມີຜູ້ໃດຢາກດູແລເນາະ ບ່າວບຸນນຳຕ້ອງກຳກັບໃຫ້ນະພີ່ນ້ອງເອີຍ. ບໍ່ແມ່ນລູກກໍສ່ຳກັບລູກແລ້ວແນວນີ້ນະ. ໄປ ມາ ຫຍັບກັນ ຫຍັບກັນ ກິນຫຼາຍຄົນ. ໂອ້ ແມ່ເຖົ້າແພດ ກິນກັບລູກເພິ່ນເນາະ. ອ້າຍນະ ອ້າຍກິນລະ ບໍ່ໄດ້ກິນເທື່ອ. ໂອ້ ອ້າຍຄືບຸນຫຼອດ. ມາ ເຂົ້າມາກິນເຂົ້າ. ເອົາ ເຊີນ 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 ເຊີນ. ໂດຍ ແມ່ ກິນເຂົ້ານຳກັນ. ອ້າຍບຸນຫຼອດຢູ່ນຳພໍ່ນ້ຳເດີ ມື້ນີ້ເດີ. ແມ່ຕິກ ແມ່ຕິກໄປເສຍຫຍ້າເດີ. ເປັນຊັ້ນເນາະ ລີຄຳນ້ອຍ. ອ້າຍຄຳນ້ອຍ ກິນເຂົ້ານະ. ໄປ ອີ່ມແລ້ວ. ອ້າວ ອ້າວ ກິນ ກິນ ກິນຕົ້ນລະນີ້ນະ. ກິນຜູ້ດຽວຈະວ່າອີ່ມ ວ່າຈະໄປເຮັດວຽກແລ້ວອີ່ມແລ້ວ. ຄຳນ້ອຍ. ເອົາ ເອີ້ນຕິກກິນຢູ່ພີ້ ເອົາ. ຢ່າ ຕິກຍັງບໍ່ຫຍັບໄປກິນຢູ່ພຸ້ນ. ຍັງໄປນັ່ງພຸ້ນ. ໂອ້ ໄປ ວ່າບໍ່ວ່າປານນັ້ນກະດອກກະເດຍ. ໄປ ໄປນັ່ງພຸ້ນ. ຢ່າສູ່ຢ້ານຄຳນ້ອຍນະ. ມື້ໜຶ່ງພວກເຈົ້າຊິເຫັນວ່າຄຳນ້ອຍເປັນຄົນໜຶ່ງທີ່ມີເປັດມີໄກ່ຜູ້ດຽວຫຼາຍ. ກຳລັງຕັ້ງຕົນຕັ້ງໂຕ. ນີ້ແຫຼະພີ່ນ້ອງເອີຍນະ ເຫັນບໍ່? ຄັນບ່າວບຸນນຳບໍ່ມາເບິ່ງນີ້ກະຈັກຈະໄດ້ກິນ. ອ້າຍຄຳນ້ອຍ ລີນ້ອງກະຫຍັບໄປພຸ້ນເດີ. ໂອ້ ນີ້ ຫຍັບໄປພຸ້ນເດີນີ້. ເຂົ້າໄປຖືກເຂົ້ານະ ຕົວເອງມີລູກມີຜົວແລ້ວ ຈະໄປໃຫ້ມັນໄປແຈະນັ່ງຜູ້ອື່ນບໍ່ໄດ້. ແຈະລະຍິ້ມຍ້ວຍໜຶ່ງບໍ່ໄດ້ຕິ. ແມ່ນ ຢ່າຢຽບເຂົ້ານະ. ຄຳນ້ອຍ ນ້ອງກະຫຍັບມາພີ້ເດີ. ໂອ້ ນີ້ກະບູ ບັກກວ້າງໆ ກະບໍ່ພາກັນຫຍັບມາ. ເອົາ ໄອ້ຊົງຫຍັບມາພີ້. ໂອ້ຍ ຈົນໄດ້ບອກໝົດສູ່ອັນສູ່ແນວເນາະ ກິນກະຍັງໄດ້ບອກເນາະ. ໂອ້ ຕາຍ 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 ຕາຍ. ສາມັກຄີກັນບາດນີ້. ໄອ້ຄຸນ ມື້ອື່ນຄັນແລ້ວອັນເສຍຫຍ້າລະ ອ້າຍຈຶ່ງຊິຊື້ເບຍມາສະຫຼຸບເດີ. ເພາະວ່າດົນໆ ສະຫຼຸບເທື່ອໜຶ່ງ ເພາະງານໃຫຍ່ຈຶ່ງສະຫຼຸບ. ບໍ່ກ້າລະມື້ນະ ບໍ່ກ້າ ບໍ່ກ້າແລ້ວເທື່ອ. ເອົາບຸນຫຼອດ ມາກິນເຂົ້າ ສູ້ຕໍ່ໄປ. ຂໍເຮັດມື້ເລັກໆ ມື້ລະແດ່ ແລ້ວມື້ໃດກະ ແລ້ວມື້ໃດກະເອົາ. ເຮົາກະບໍ່ຟ້າວອີກ ເພາະວຽກເຮົາມີແຕ່ສ່ຳນີ້ເດ້. ແມ່ນບໍ່ ໄອ້ເຟືອງ? ເຮົາຄ່ອຍ ຄ່ອຍໄປ ໄດ້ມື້ລະສາມສີ່ໜ້າ ໄດ້ມື້ໜ້າສອງໜ້າ. ຄັນມື້ໃດຟ້າແດດຫຼາຍກະ ຮອດຍາມແດດກະພັກຜ່ອນ ຝົນຕົກຫຼາຍເຮົາກະພັກຜ່ອນ ແນວນັ້ນແຫຼະ. ເຮົາໃຊ້ຟ້າອາກາດຈັ່ງຊີ້ແຫຼະ. ຄ່ຳນ້ອຍແລ້ວ ອ້າຍຊິຂຶ້ນໄປບອກວຽກເດີມື້ນີ້ເດີ. ຄັນຊິເປັນມັນເຫິງແປະມັນ ເບິ່ງ ອ້າຍຊິ ແລ້ວ ແລ້ວ. ໂອ້ ຍັງບໍ່ເຖິງຫັ້ນ. ແລ້ວ ແລ້ວອ້າຍຊິກຽມເຮັດຫ້ອງນ້ຳ. ນ້ອງໄດ້ເຮັດສວນຢູ່ເທິງ ແລ້ວກໍລ້ຽງໄກ່ລ້ຽງເປັດຢູ່ເທິງຫັ້ນ. ອ້າຍກໍຊິລ້ຽງນຳ. ອ້າຍກໍຊິນອນພີ້ ເທິງພີ້. ຢູ່ພີ້ມັນນັ່ນ ເຂົາແຈະກັນແລ້ວມັນນັ່ນໂພດ. ນັ່ນໂພດ. ນັ່ນ ໂອ້ ບໍ່ເອົາ. ຢູ່ພຸ້ນບໍ່ນັ່ນນະ ຢູ່ພຸ້ນນະ. ບໍ່ ມິດຈີລີເລີຍເນາະ. ນອນກໍສະບາຍ ສະເດີກໍສະບາຍ. ໂອ້ ສະບາຍເດ້. ແປນໝົດແລ້ວເນາະ ດຽວນີ້ເນາະ. ສາວຕິກໄດ້ຍິນບໍ່ ເຂົານັ້ນມື້ຄືນນະ ເຂົາເອີ້ນນ້ອງມາຫຍັງ? ມື້ຄືນນະ ນ້ອງມາຊ່ອຍນຳເອື້ອຍແດ່ ນ້ອຍລະຕື່ນ ເຮົາຟັງເບິ່ງ. ເອົາ ຕົວເອງເຮັດວຽກເຂົາຊ່ອຍເນາະ ຊ່ອຍເລື່ອງເຮັດຮີກັບຂ້ອຍເຈີກັນເລີຍ. ແຕກ. ນ້ອງເອີຍ ບໍ່ແມ່ນ ອັນຊ່ອຍວຽກຊ່ອຍງານຊ່ອຍໄດ້ເດ້ ຊ່ອຍອັນນີ້ນະມັນຊ່ອຍບໍ່ໄດ້. ຜິດກົດໝາຍ. ຄັນວ່າກົດໝາຍນະມັນບໍ່ແມ່ນເຊື່ອເດ້ອັນນີ້ເນາະ. ແມ່ນລະ. ສົມມຸດເຮົາໃຈຮ້າຍມີປືນ ເຈົ້າ ເຮົາ ຖືເຮົາຊິລົງຮີດ ເຈົ້າຈະມາວຶ້ນຖືກປືນເຂົາຍິງຕາຍລ້າເດ້ ມີຜ້າກັບປັນ ບໍ່ຜິດຫຍັງແຫຼະ. ມື້ໜຶ່ງສາວຕິກມາ ມື້ໜຶ່ງປືນຄົກນີ້ ລ່ວງໄປ ຖືກອັນ ຖືກຄົກນ້ອງຕິກສ້າງ ເອື້ອຍ ນ້ອງຊ່ວຍບໍ່ໄດ້ແລ້ວເອື້ອຍ ໂລດແຫຼະ ເອື້ອຍ. ຊ່ອຍອັນອື່ນນີ້ ເອີ້ນຊ່ອຍອັນອື່ນຊ່ອຍໄດ້ ເອີ້ນຊ່ອຍແນວນີ້ນີ້ ບໍ່ມີຜູ້ກ້າຊ່ອຍໄດ້ ຕົວນີ້ ຕາຍກໍແມ່ນຕາຍ. ແມ່ນລະ. ເລື່ອງຜົວເມຍຕົວນີ້ເຮົາຊ່ອຍບໍ່ໄດ້. ຄັນວ່າມີໂຈນຈະມາຂ້າ ຈັບມີດຈັບພ້າເຮົາໄປຊ່ອຍໄດ້. ໂອ້ ຕົວນີ້ນີ້ ຄົກຕໍ່ຄົກມັນຈະຕຳກັນ ຊ່ອຍບໍ່ໄດ້. ໄດ້ຍິນບໍ່? ຖືວ່າໄປຊ່ອຍອ້າວ ເປີເວີ ມື້ໜຶ່ງຂຶ້ນອີກ ອ້າວ ຫຍຸ້ງຄືກັນ. ມື້ໜຶ່ງລ່ວງມາໃສ່ອັນຂອງຕິກ ເຮັດແນວໃດ? ຊ່ວຍດ້ວຍ ຊ່ວຍດ້ວຍ ລະແຫຼະ ເອື້ອຍ ຊ່ວຍນ້ອງແດ່ ຊ່ວຍນ້ອງແດ່ລະ. ຕົວນີ້ມັນບໍ່ແມ່ນເຮັດທີ່ເອີ້ນກັນໄປຊ່ອຍ ເນາະ ຊ່ອຍກິນ ກິນຫຼັບອຶດນອນຍ້ອນ ພີ່ນ້ອງເອີຍ. ຊ່ອຍແນວນີ້ເດີ ເຮົາກໍບໍ່ກ້າຊ່ອຍແລ້ວ. ອາໂທ້ ອັນນີ້ນະ ພາລູກອີ່ມແລ້ວເນີ. ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງ ວຽກຂອງເຮົາໝົດມື້ມື້ນີ້ເນາະ ພີ່ນ້ອງເອີຍ. ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ຄືວ່າໄອ້ນູນກໍ ໂອ້ ພີ່ນ້ອງ ມື້ນີ້ອອກໜ້າກ່ອນໝູ່ເລີຍເດ້ ສົມແລ້ວເປັນນາຍບ້ານ ພີ່ນ້ອງເອີຍເນາະ. ບ່າວນຳກໍໄດ້ໃຫ້ເອົາລົດເຂັນມາ ເອົາຕາງນ້ຳ ພີ່ນ້ອງເອີຍເນາະ ຕາງນ້ຳເອົາໄປກິນ ເພາະປຸກໜ້ອຍມັນກໍໝົດແລ້ວເນາະ. ເອົາຖ້າເອົາຝາກ່ອນເດີນ້ອງເດີ ນີ້ພີ່ນ້ອງເອີຍ ເພາະວ່າອັນນີ້ເນາະ ໂອ້ ພີ່ນ້ອງ ເຮົາໃຊ້ເຄື່ອງກອງນ້ຳເນາະ ກໍຖືວ່າໄດ້ຮັບການຊ່ວຍເຫຼືອຈາກທ່ານແມ່ຄຳສຸກເນາະ ພີ່ນ້ອງເນາະ ແມ່ນບໍ່ ແມ່ຄຳເນາະ ແມ່ຄຳກັບພໍ່ສຸກ ພີ່ນ້ອງເອີຍ ເພິ່ນຊ່ວຍໃນ 1 ປີທີ່ແລ້ວພຸ້ນແຫຼະເນາະ ອ້າຍກີແກ້ວເປັນສະພານບຸນໃຫ້ ພີ່ນ້ອງເອີຍ. ໃນທາງນັ້ນກະ ທາງພໍ່ສ່ຽວແມ່ສ່ຽວກະເລີ່ມ ກໍຖືວ່າເອົາຫຼາຍແລ້ວແຫຼະ ພີ່ນ້ອງເອີຍເນາະ. ໄປເລີຍ ນ້ອງກິນເຂົ້າອີ່ມແລ້ວ. ເກັ່ງໆ ສຸດຍອດ ນ້ອງຊົມເຊີຍ ຊົມເຊີຍ. ນີ້ ອ້າຍຢູ່ພີ້ ອ້າຍກໍຊິເບິ່ງເຂົາເຮັດເຮືອນເດີ. ຝາບໍ່ຖືກ. ໂອ້ ຖືກຂັດແອວດ້ວຍອັນນັ້ນເດ້. ສອງຄົນນີ້ຖືກກັນເດ້ພີ່ນ້ອງ ຄືກັນ ໄປເກັບໝາກມ່ວງນຳກັນ ຍ່າງບອກໄວໆອີກພຸ້ນເນາະ. ເຄີຍຄືກັນ ດຽວນີ້ອັນສູບຢາ ຢ່າສູບດຸຫຼາຍເດີ. ອັນເອົາສຸດໜ້າໜຶ່ງຈຶ່ງສູບຄືສາວລີຫັ້ນເອົາ. ອັນນີ້ສູບຕິດສູບຕອນບໍ່ຫຼອດເງິນເດ້. ມື້ວານກໍຊື້ມາໃຫ້ຕຸດໜຶ່ງລະ ປັນກັນໃຫ້ມັນຢາກຂີ້ໄລ່ກັບຜູ້ໜຶ່ງຊອງໜຶ່ງຕໍ່ມື້ຊະເນາະ. ບໍ່ຖືກ ບໍ່ຖືກນ້ອງ. ອ້າວ ຝາມັນເປັນແນວໃດວະ? ເບິ່ງ ມັນລຸ້ນ ລຸ້ນກ່ຽວຍາວນ້ອງ ບໍ່ແມ່ນລຸ້ນກ່ຽວຖີ່ ລຸ້ນກ່ຽວຫ່າງ. ໃສ່ເບິ່ງໂຕໃດ. ໂອເຄ ໂອ້ ເອົານອນລົງນ້ອງ ເອົານອນລົງ ແລ້ວນ້ອງລາກໄປທາງຫຼັງເດີ. ນີ້ ໂອ້ ໃນບ້ານນະ ລາກຫຼັງ ປິ່ນຫຼັງ ປິ່ນຫຼັງຈັບ ບໍ່ແມ່ນ ນັ້ນແຫຼະ ລາກໄປເລີຍ ສະບາຍ. ມັນລ້ຽວເບິ່ງຫຼັງເດີ ມັນລາກໄປແຕ່ພຸ້ນ ມັນເຫ່ຍກ່ອນຊະ. ໄປ ເລີ່ມຕົ້ນແຖວນະ ເລີ່ມຕົ້ນ ເລີ່ມຕົ້ນ ສາວລີຄົນງາມ ຍອກໄປຕຳວັດ. ເສຍຫຍ້າມັນ ຫຍ້າອັນສາລີແມ່ສ່ຽວ. ນີ້ ພໍ່ນຸ່ນໄປກ່ອນ. ສາລີກໍພໍງາມຢູ່ຕິ ໄອ້ນຸ່ນ ງາມຢູ່ນີ້. ເອົາໃສ່ລ້ຽງໄກ່. ໂອ້ ພີ່ນ້ອງ ປີໜ້າບໍ່ມີອັນເກືອໄກ່. ນັ້ນແຫຼະ ມາແລ້ວ ໜຶ່ງ ສອງ ເຄີຍໄລ່ມາລະ. ຈັ່ງໃດກໍຝາກຟັງໄດ້ເດີ. ຝາກເບິ່ງຝາກແຍງ. ແລ້ວຕອນຊ່ວຍຫັ້ນ ໝໍຊິຢາກກິນເຂົ້າແລ້ວ ແຕ່ງຜູ້ໜຶ່ງອອກມາຄົວກິນຖ້າເດີ. ແຕ່ງຢາ ແມ່ນແຫຼະ ມັນມືດໆເດ້. ແມ່ນແຫຼະ ເອົາລາວນີ້ມາເດີ ລາວມາຄົວ. ອັນນີ້ເອົາມາປະຈຳເປັນມືຂວາເອົານີ້ ໝໍມົນປະຈຳໝູ່ບ້ານ. ຜູ້ໃດມີຫຍັງແລ້ວມາເບິ່ງໄດ້ເດີ. ຄວາມຈິງເດ້. ໝໍດູ ເພາະເພິ່ນມີຍານແບບພິເສດນະ. ຮູ້ໝົດເລີຍ ຮູ້ແນວຄິດການກະທຳຂອງແຕ່ລະຄົນອີກ. ແມ່ນຢຳຂະໜາດເລີຍ ຄວາມຝັນກໍຍັງຮູ້ນະ. ສົມມຸດວ່າແບບເຮົາຕັ້ງໄປເວົ້າ ສົມມຸດພໍ່ບ້ານອີ່ຫຍັງຕ່າງນະ ລາວມາເບິ່ງລາວເຈັບເດ້ ເຂົາເຈົ້າມັດຂວັນອີ່ຫຍັງຕ່າງນະ ເວົ້າລາວ ເອົ້າ ແມ່ສ່ຽວ ອັນນັ້ນແມ່ນຕົ້ນອັນເດີ ຕົ້ນໝາກແງວບໍ່ຫາຟັນເດີ. ມື້ແລງກໍຊິໃຫ້ເບິ່ງແມ່ສ່ຽວດູ ແມ່ສ່ຽວເຈັບ ແມ່ນບໍ່? ບໍ່ແມ່ນຕິ ບໍ່ແມ່ນໝາກແງວເດີ. ອັນເດີ ແມ່ນລະຫວາ ຈົ່ງໄວ້ນັ້ນນະ. ໝາກແງວ ມີແຕ່ກຽມນັ້ນ ກຽມທູບຫັ້ນສອງເສັ້ນ ແລ້ວກໍນ້ຳລາວ ນ້ຳຫວານຫັ້ນນະ ສອງ ແລ້ວກໍຂະໜົມຫັ້ນສອງ ເງິນ 20,000 ປະມານນັ້ນລະ ສ່ຳນັ້ນແຫຼະ. ຮູ້ຄວາມຝັນພຸ້ນນະ ເຮົາຍັງວ່າ ເອົ້າ ບໍ່ວ່າປານນັ້ນ ເຮົາຈຶ່ງຖາມອັນພໍ່ບ້ານກັບແມ່ບ້ານ ຝັນວ່າຊີ້ໃດ ຝັນວ່າລາວສູງຫັ້ນໄປມັດຂວັນນະ ມັດຢືນ ເອົາ ລາວ ຄືພວກເຈົ້າຝັນແນວຊີ້ນະ ກໍເຮົາຈະຖາມ ເອົາວ່າ ເຮົາຖາມພໍ່ບ້ານ ພໍ່ ແລ້ວແມ່ນຄວາມຈິງ ອີ່ພໍ່ກໍຝັນ ອີ່ແມ່ເດ້ຝັນ ຝັນແທ້ນີ້ ຝັນຄືລາວວ່າ ເອົາຍອມເລີຍ ເອົາບໍ່ກ້າຖຽງຫຍັງເລີຍບັດນີ້ ບ້າ ຮອດກໍຝັນກໍສົມຄວນແລ້ວເດ້ວ່າ. ເບິ່ງ ແມ່ນຊ້າແທ້ຈຸນີ້ນະ ເຄີຍນີ້ຢາກຊ້າໆເດ້. ມາເດີ ເຂົ້າໄປຮອດໝົດແລ້ວເດີ. ໂອ້ ມື້ນີ້ສາວຕິກກໍມາເນາະ. ບຸນຫຼອດຢູ່ນຳພໍ່ດຳເດີ. ໄປບຸນຫຼອດ ອີ່ພໍ່ພາຂີ່ລົດໄປ. ມາຢູ່ນຳອີ່ພໍ່ໄປ. ອີ່ພໍ່ພາຂີ່ລົດໄປລູກໄປ. ແນ່ ນັ້ນນີ້ ໂອ້ ອີ່ພໍ່ພາຂີ່ລົດ ມາຢູ່ອີ່ພໍ່ໄປ. ເອີ ເຢ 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 ເຫັນໄໝ ອັນນີ້ຈະໄດ້ພາຂີ່ອອກໄປຊື້ຂະໜົມເດ້. ມາ ເຈຍ ອີ່ພໍ່ເຈຍມາ ເຈຍຂ້າງຫຼັງເລີຍ. ຂຶ້ນເລີຍ. ເອີຍຢະ ເອົາ ນີ້ ໂອ້ ໂອ້ ມີຜ້າເຈຍກ່ອນ ຢູ່ໃສຜ້າເຈຍກໍໄດ້. ເຫັນລູກອ້າຍເບິ່ງໃຫ້ເດີ. ທີ່ຈິງສາວຕິກລະກະ ແນ່ ເຫັນບໍ່ ມີຄົນເບິ່ງກະ ອັນນັ້ນ ຄຳນ້ອຍລະເຮັດວຽກຢູ່ເທິງເດີ. ຈັກໜ້ອຍອ້າຍຊິຂຶ້ນໄປບອກວິທີ ອັນວິທີເຮັດນະ. ແນ່ ພີ່ນ້ອງເອີຍ ໂອ້ຍ ດີໃຈ ດີໃຈ. ອ້າຍບຸນຫຼອດຢູ່ນຳພໍ່ເນາະ. ພໍ່ພາຂີ່ລົດ ຕິດລົດ ພີ່ນ້ອງເອີຍ. ອັນນີ້ກໍເລີ່ມຕົ້ນທຳງານ. ສ່ຽວ ຄັນຮອດພຸ້ນແລ້ວ ບ່ອນເຮົາປູກອັນກົກໄມ້ໄຜ່ ລະເບິ່ງໄວ້ເຮົາແດ່ເດີ ອັນນັ້ນໄມ້ອ້ອມເຮົາແດ່ເດີ. ກົກໄຜ່ ແລ້ວກໍກົກກ້ວຍທຸກຕົ້ນຈົ່ງໄວ້ໝົດ. ກ້ວຍປ່າກໍຈົ່ງໄວ້ ເອົາໄວ້ເປັນຮົ່ມເຂົາເນາະ. ແລ້ວອີ່ແມ່ຈົ່ງໄວ້ແລ້ວແຫຼະ. ໂທ້ ເປັນຂະບວນການ ດູ ສຸດຍອດເລີຍເນາະນີ້. ໂອ້ ສິ່ງທີ່ຕ້ອງການ ແນ່ ບາຍບາຍ ເພິ່ນວ່າ ໄອ້ ບາຍບາຍ ບາຍບາຍ. ໂອ້ຍ ນ້ຳກາເຟ. ໂອ້ຍ ພີ່ນ້ອງເອີຍ ກໍເລີຍມີຄວາມສຸກນຳເຂົາ ກໍຄັນເຂົາເຮັດວຽກເປັນຂະບວນ. ພຸ້ນ ສາວຕິກໄປທາງນັ້ນແລ້ວ. ສາວຕິກແທ້ໄປແລ້ວພີ່ນ້ອງ. ນີ້ ຄັ້ງປະຫວັດສາດ ຕໍ່ໄປສາວຕິກຈະເປັນຄົນດຸໝັ່ນ. ນີ້ ມີຄົນເອົາລູກໃຫ້ເດ້ ແຕ່ກີ້ບໍ່ມີຄົນເອົາລູກໃຫ້ເນາະ. ເຮັດວຽກກໍກີດ ເມຍກໍ ມື້ວານໄດ້ຍິນວ່າໄປແລ້ວມັນເຕະອັນສາລີນີ້ ຢຽບສາລີ. ແນ່ ມື້ນີ້ພໍ່ນຳ ມື້ນີ້ພໍ່ນຳພາຂີ່ລົດ. ຢູ່ນີ້ກໍບໍ່ຢູ່ ໃຫ້ໄປ. ຢູ່ນຳແມ່ມີກໍບໍ່ຢູ່. ບໍ່ຢູ່. ສູ້ໆໜ້ອຍ ມັນຫາກຄ່ອຍເປັນຄ່ອຍໄປເນາະ. ຄັນອີ່ຫຼີເຂົາເອີ້ນເຮັດຫຍັງ? ເຂົາເອີ້ນໃຫ້ນ້ອງມາຊ່ວຍ ໃຫ້ນ້ອງມາຊ່ວຍ ຊ່ວຍໃຫ້ອາໄລແຈະນຳ ບໍ່ແມ່ນຕິ? ນຳເອື້ອຍ ພາກກໍບໍ່ເຂົ້າ. ໂອ້ ບໍ່ຫຼັບດົນໆ ໃຫ້ອ້າຍຫຼັບໃຫ້ບໍ່? ໃຫ້ຫຼັບໃຫ້ບໍ່? ປານນີ້ນະອ້າຍ. ໄດ້ລະ. ອ້າຍ ໂອ້ ສູ້ໆເດີນ້ອງເດີ. ອ້າຍເຟືອງເຮັດວຽກເກັ່ງເນາະ. ສາລີກະເກັ່ງ ອ້າຍເບິ່ງ ຢ້ານຂຶ້ນໄກ່ ເອີ ຢ້ານໄກ່ຂຶ້ນ ຢ້ານໄກ່ຂຶ້ນ ໂດຍ ອ້າຍຊິເບິ່ງໃຫ້ ແກງກໍຢູ່ຫັ້ນອ້າຍຍ່າງ ໂດຍ ໂດຍ ໄປລະພີ່ນ້ອງເອີຍ ດີໃຈເນາະ ເອີຍ ອ້າຍບຸນຫຼອດ ອ້າຍບຸນຫຼອດຢູ່ຂ້າງຫຼັງບ່າວບຸນນຳພີ້ ຊິພາບ່າວບຸນຫຼອດກິນເຂົ້າກ່ອນພີ່ນ້ອງເອີຍ ເພາະຈະໄດ້ແກະກ່ອງອັນນັ້ນເນາະ ມີເຄື່ອງທີ່ວ່າພໍ່ແມ່ເພິ່ນຝາກມາແຕ່ແຂວງຫົວພັນພີ່ນ້ອງເອີຍ ຈະໄດ້ແກະກ່ອງ ແລ້ວກໍວ່າມີຫຍັງແດ່ເນາະ ເອົາໄວ້ໃຫ້ບຸນຫຼອດກິນ ລຸກ ລຸກ ອັນນີ້ເດ້ ອີ່ພໍ່ພາແກະນີ້ ລຸກຂຶ້ນນີ້ຖ້າ ໄປ ເອີ ຢືນເລີຍ ອີ່ພໍ່ແກະນີ້ເນາະ ແກະນີ້ກິນນຳກັນເນາະ ມີຫຍັງກິນນຳກັນເລີຍເນາະ ຖືວ່າຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປເນາະ. ກໍຖືວ່າຢູ່ທາງລຸ່ມຫັ້ນກໍແມ່ນເນາະ ຫຼັງຈາກທີ່ກິນເຂົ້າກິນນ້ຳແລ້ວກໍມອບໃຫ້ເຂົາເຈົ້າໄປທາງຮົ້ວທາງສວນເນາະ ບາດນີ້ເຮົາກໍຈະຂຶ້ນມາເບິ່ງວຽກງານຂອງບ່າວຄຳນ້ອຍຕໍ່ ທີ່ພວກເຮົາໄດ້ມອບໝາຍໃຫ້ລາວປະຕິບັດເນາະ ເຮີ້ຍ ພີ່ນ້ອງ ໂອ້ ນີ້ ໂອ້ ຍັງຝັ່ງນີ້ເນາະ ອັນນີ້ເຈ ໃຫ້ລາວອະນາໄມຂຶ້ນເທິງພີ້ລະ ອັນນີ້ນະ ມັນກ້ຽງໝົດແລ້ວນີ້ ເຂດນີ້ຈະແມ່ນຫ້ອງນ້ຳ ຫ້ອງນ້ຳ ຈະແມ່ນຂອບເຂດນີ້ນີ້ແຫຼະ ຫຼືວ່າ ເບິ່ງ ຕົວຈິງລົງເອົາໄປທາງລຸ່ມພຸ້ນພີ່ນ້ອງເອີຍເນາະ ເຂົາກໍຈະຄ່ອຍໄປທາງລຸ່ມພຸ້ນ ລອງເບິ່ງຕົວຈິງ ໂອ້ ນີ້ ອັນນີ້ກໍຊິໃຫ້ລາວຖາງໝົດແລ້ວນີ້ ມັນກ້ຽງໝົດ ສະບາຍດີອ້າຍຄຳນ້ອຍ ໂອ້ ເຮີ້ຍ ຖືວ່າມັນມານອນແລ້ວເດ້ ບ່າວຄຳນ້ອຍນີ້ ໂອ້ໂທ້ ນີ້ ໂອ້ ບ່າວເອີຍນີ້ບໍ່ຟັນແມ່ ແມ່ຟັນໝົດ ໂອ້ ເສຍດາຍ ແຕ່ກໍບໍ່ເປັນຫຍັງເນາະ ລາວອະນາໄມ ແມ່ ທາງລຸ່ມກໍຮອດພີ້ແລ້ວເດ້ພີ່ນ້ອງເອີຍ ປາດໂທ້ ສຸດຍອດເລີຍ ພຸ້ນນະ ໂອ້ ພີ່ນ້ອງເອີຍ ນີ້ ຈະໃຫ້ລາວຖາງຂຶ້ນໝົດອັນນັ້ນນະ ມື້ຄືນມານອນພີ້ລະເດ້ ມື້ຄືນນີ້ ພຸ້ນ ທາງລຸ່ມກະອະນາໄມເປັນທີ່ຮຽບຮ້ອຍ ໂອ້ ເກັ່ງໆໆ ອ້າຍຄຳນ້ອຍຂ້ອຍກໍໄດ້ ນີ້ ຊີໂອ ນັ້ນ ກ້ຽງໝົດເລີຍເນາະ ເອີ ຄັກໆແນ່ ສຸດຍອດ ສຸດຍອດ ອ້າຍຄຳນ້ອຍ ຈະໄດ້ບອກວຽກບອກງານເພິ່ນໄປ ເພິ່ນແຫຼະພີ່ນ້ອງເນາະ ນີ້ ດີໃຈແລ້ວເດ້ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ແລ້ວໆກະພາບບັນຍາກາດໃນຍາມແລງ ເອົາ ຂອບໃຈສ່ຽວ ສຳເລັດໝົດ ເອົາ ສ່ຽວ ນັບເງິນເດີສ່ຽວ ສອງສາມຫົກ 600,000 ຖືກບໍ່? ມີເງິນນ້ອຍເງິນໃຫຍ່ ໂອ້ ເຮັດວຽກເກັ່ງ ສຸດຍອດເລີຍສ່ຽວ ເບິ່ງລອງໄລ່ດູ 600,000 ເລືອກເອົາເດີແມ່ສ່ຽວເດີ ເຄື່ອງອອກແຮງງານ ມາເພິ່ນກໍເລືອກ ນີ້ແຫຼະ ຜູ້ໃດມາຊ່ວຍເຮົາດຽວນີ້ ຕອນກັບນີ້ໄດ້ນັ້ນໝົດເດ້ ໄດ້ເລືອກເອົາເຄື່ອງເອົານັ້ນ ຄົບບໍ່? 600,000 ບໍ່? ສອງສາມຫົກ ຄົບແລ້ວ ບໍ່ຄົບຕິ? ຄົບແລ້ວ ເອີ ຂອບໃຈຫຼາຍເດີສ່ຽວເດີ ເບິ່ງເຮົາຊິພາເພິ່ນໄປເລາະເບິ່ງກ່ອນເດີ ນີ້ ໂອ້ ສຸດຍອດແລ້ວສ່ຽວເອີຍ ພຸ້ນ ກ້ຽງໝົດແລ້ວ ທາງນັ້ນກໍຊອດພຸ້ນແລ້ວເນາະ ພຸ້ນໄປທາງນີ້ໄປໝົດແລ້ວເນາະ ແລ້ວກໍມາທາງນີ້ ບາດນີ້ຈະໄດ້ໄປເບິ່ງຈຸດເດັກນ້ອຍຢູ່ລຸ່ມໄດ້ຕື່ມກ່ອນນີ້ ໄດ້ສ່ຳໃດ ອັນນີ້ຖືວ່າກ້ຽງໝົດແລ້ວເນາະ ນາຍຊ່າງເຮົາກໍ ໂອ້ໂຫ ແມ່ຕາແພດມານັ່ງນີ້ເນີ ໂອ້ ນັ່ງ ເພິ່ນກຳລັງເຮັດເຮືອນໃຫ້ເນາະ ພີ່ນ້ອງເອີຍເນາະ ອັນນີ້ຄືບ່ອນທີ່ຈະເຮັດລົກໄກ່ ໂອ້ ເນາະ ສຳເລັດໄປພຸ້ນລະ ເລືອກເບິ່ງ ບາດນີ້ກວດກາວຽກ ພີ່ນ້ອງເອີຍ ອັນນີ້ເປັນບ່ອນທີ່ວ່າຈະເຮັດລົກໄກ່ໝົດເລີຍ ຫ້ອງນ້ຳນີ້ຈະຢູ່ໃນລົກໄກ່ເລີຍແຫຼະ ພີ່ນ້ອງເອີຍ ນີ້ ອັນນັ້ນກໍໄປຮອດລຸ່ມ ອະນາໄມ ຕົ້ນກ້ວຍຕົ້ນຫຍັງອະນາໄມໝົດແລ້ວເນາະ ອອກໝົດລະ. ສ່ວນເຄີຍໄລ່ເປັນຮັບໜ້າທີ່ແຕ່ງຢູ່ຄົວກິນ ເພາະວ່າເຮັດວຽກສະ ແລ້ວຊັ້ນທາງທີມງານເພິ່ນວ່າ ຢູ່ຄົວກິນຊະ ເພິ່ນວ່າເນາະ. ນີ້ ໂອ້ ພຸ້ນມາແລ້ວ ພຸ້ນ ພຸ້ນມາແລ້ວ. ດີໃຈເນາະ ບ່າວບຸນນຳກໍແລ່ນໄລ່ວຽກພີ່ນ້ອງເອີຍ ປໍໂທ້ເນາະ. ນີ້ ອັນນີ້ ໂອ້ຍ ນາງຈອມນະ ພາກັນມາສັກອັນໜໍ່ນະພີ່ນ້ອງເນາະ. ນີ້ ຄຸມໜໍ່ນີ້ ຫັ້ນ ໜໍ່ໂຕໃດໃຫຍ່ພາກັນມາສັກໝົດ. ນີ້ ໜໍ່ຄືນໝົດເດີພີ່ນ້ອງ ໜໍ່ເນາະ. ນີ້ ເຫັນບໍ່ ນີ້ ແນວບໍ່ແນວ ໄປຟັນເອົາພີ່ນ້ອງເອີຍ ໜໍ່ບັກໃຫຍ່. ມັນກໍຢ່າມັນເອົາ ມັນເຕີບໂຕຕື່ມເນາະ. ຢູ່ນີ້ຊຸມໜຶ່ງ ນີ້ ກຳລັງໃຫຍ່ລະ. ໂອ້ ງາມລະ. ແລ້ວກໍຫັ້ນເນາະ ຊຸມໜຶ່ງ ແລ້ວກໍຫັ້ນຊຸມໜຶ່ງ. ເອີ ໜໍ່ໄຜ່ໃຫຍ່ແທ້ຄືຍັງໝົດເນາະ. ນີ້ກໍຊຸມໜຶ່ງ ນີ້ ຫັ້ນກໍຊຸມໜຶ່ງ. ຄືວ່າແຫຼະພີ່ນ້ອງເອີຍ ມັນຄືນໝົດທຸກຕົ້ນ ຕັ້ງແຕ່ວ່າພຸ້ນມັນຖືກຕົ້ນໄມ້ທີ່ວ່າລົ້ມທັບເນາະພີ່ນ້ອງເນາະ. ແລ້ວອັນນີ້ກໍຊິລົ້ມທັບໄປພຸ້ນຕື່ມ. ຖ້າສຳເລັດກັນພີ່ນ້ອງເອີຍເນາະ. ອັນນີ້ເປັນບ່ອນທີ່ຈະລ້ອມລູກໄກ່. ອັນນີ້ຕົ້ນກ້ວຍແນ່. ນີ້ຕົ້ນກ້ວຍ ງາມເດ້. ນີ້ເລີ່ມເຕີບໂຕແລ້ວ. ພຸ້ນ ໂອ້ໂທ້ ຖ້າຟ້າແດດນີ້ຈູດນີ້ເນາະ. ໂອ້ ເຮັດວຽກເກັ່ງສ່ຽວນີ້ ນີ້ ຖ້ວມໝົດແລ້ວເນາະ ເຂດນີ້ເນາະ ທາງອ້ອມແປນໝົດເລີຍ. ໂອ້ຍ ແດດໃຫ້ເດ້ ຈັກສາມສີ່ມື້ຊ້ອນແດ່ເຖາະ. ໂອ້ ແນ່ ກົກກ້ວຍເຮົາກໍເປັນຕໍເປັນກໍອອກແລ້ວພີ່ນ້ອງ. ແນ່ ທີ່ເຮົາປູກປີກາຍນີ້ ເຫັນບໍ່ ອອກໜໍ່ຊ້ອນແລ້ວ. ນີ້ກໍເປັນຊຸມໃຫຍ່ແລ້ວນີ້ເນາະ. ນີ້ ຝັ່ງນີ້ກໍ ໂອ້ໂທ້ ໂອ້ ເປີດເພງ ເປີດເພງ ເປີດເພງ. ອັນນີ້ຊຸມກ້ວຍເນາະພີ່ນ້ອງເນາະ. ໂອ້ ເບິ່ງ ຢຸດເພງກ່ອນພີ່ນ້ອງເອີຍ. ປິດເພງແລ້ວ. ນີ້ພີ່ນ້ອງເອີຍເນາະ ອັນນີ້ເປັນກ້ວຍທີ່ເຮົາປູກ. ໂອ້ ໝາກໄຟນີ້ຍັງສູງຢູ່ເນາະ ເຮົາຍັງໃຫຍ່ຢູ່. ນີ້ ໂອ້ ອັນນີ້ມັນກ້ວຍຫຍັງເນາະນີ້ພີ່ນ້ອງເອີຍ. ພໍ່ແສງທອງເພິ່ນເອົາມາເດ້ເນາະ. ພີ່ນ້ອງເນາະ ແລ້ວໆກະເຂົາເຈົ້າບໍ່ປິດເພງພີ່ນ້ອງເນາະ ບໍ່ຊ້າລະ ເຂົາເຈົ້າເຮັດວຽກມາເມື່ອຍ ກໍຖືວ່າເຂົາເຈົ້າຢາກຟັງເພງເນາະ. ຊັ້ນເຮົາເປັນຄົນຖອຍພີ່ນ້ອງເອີຍ ຈັ່ງຊີ້ແຫຼະ ຮູ້ຈັກປ່ອຍວາງ. ໂອ້ ພີ່ນ້ອງເອີຍ ໄປເບິ່ງໝາກໄຟນີ້ສຸກແລ້ວບໍ່ ກ່ອນຈະເຂົ້າໄປເບິ່ງອັນຜົນງານທີ່ເຂົາເຈົ້າເຮັດໃນມື້ນີ້ເນາະ. ໄປ ໝາກໄຟຢູ່ນີ້ ມີໝາກໄຟເດ້ ບ່າວບຸນນຳຈື່ ຢາກຊີມ. ໂອ້ ອັນນີ້ມັນເຂົາເຈົ້າມາຫາຍອດຂອນແຄນເນາະ. ໝົດແລ້ວບໍ່ໝາກໄຟນີ້? ໄປກິນໝາກໄຟນຳກັນກ່ອນ ຄັນມັນຫວານນີ້ກໍຊິໂອເຄ. ເອີຍ ຢາ. ອັນນີ້ມັນຈຸຈອມໃຈເດ້ນີ້ ພາກັນມາຫຼິ້ນ. ໂອ້ ໝົດແລ້ວ. ໂອ້ ເຫຼືອໜ້ອຍດຽວ. ຮະ ສົ້ມອີກໜ້ອຍ. ເອົາ ຢ່າງນີ້ໝາກໜຶ່ງ. ໄປ ໄປເບິ່ງຜົນງານກັນ. ປ່ຽວ ອອກໄດ້ບໍ່ນີ້? ປາໂທ້ ເຂົ້າໂພດງາມອີ່ຫຼີພີ່ນ້ອງເອີຍ. ນັ້ນ ໂອ້ ສຸດຍອດອ້າຍເຟືອງເອີຍ ຂອບໃຈອ້າຍເດີ ທີ່ມາເບິ່ງມາແຍງນ້ອງ. ໄວກໍຂຶ້ນ. ເອົ້າ ໄວຄືຫ່າງແທ້ນີ້. ມາຕໍ່ຕົວນີ້ ຫັ້ນຕົວນັ້ນ ກໍປະມານສ່ຳນີ້ແຫຼະພີ່ນ້ອງເອີຍເນາະ. ນີ້ ເບິ່ງ ນີ້ເນາະ ໜ້າຈະໂອເຄຢູ່. ໂອ້ ເຂົ້າໂພດງາມຫຼາຍພີ່ນ້ອງເອີຍເນາະ ມີແນວໂນ້ມດີຢູ່ນີ້ ພີ່ນ້ອງ ພີ່ນ້ອງເອີຍ ນີ້ ງາມຢູ່ເນາະ ໂອເຄຢູ່. ຫວາຍນີ້ ໂອ້ ໝົດເທື່ອ. ອັນນີ້ແມ່ນນາຂອງອັນຈຸບ່າວນູ ຈຸອັນບ່າວໄລ ບ່າວນູນ ພີ່ນ້ອງເອີຍ ບໍ່ຢາກປານໃດເຂົາວ່າ. ອ້າຍເຟືອງນີ້ຈະເປັນຈຸດທີ່ລາຍງານເນາະ ທຸກຢ່າງໃຫ້ບ່າວບຸນນຳ ພີ່ນ້ອງເອີຍ ເພາະວ່າໃຫ້ບ່າວເຟືອງເປັນຄົນທີ່ວ່າຢູ່ດູແລເນາະ. ໂອ້ ອັນນີ້ຮອດພີ້ແລ້ວ. ແນ່ ຢ້ານແຕ່ຫວາຍນີ້ແຫຼະພີ່ນ້ອງ ບໍ່ຂຶ້ນເນາະ ເພາະວ່າຢ້ານສາລີນີ້ກາຍນະ. ລອງເບິ່ງດູ ເຂດນີ້ຄືບໍ່ເຫັນເນາະ ຫວາຍນີ້ຄືບໍ່ເຫັນ ມັນເຂົາສັບຕິ. ໂອ້ ຕ້ອງມີເຂົາລົງສັບໂລດແຫຼະພີ່ນ້ອງເອີຍ ເບິ່ງເດີ ຄືວ່າຫ່າງກະເດາະ. ເບິ່ງ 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 ຈື່ໄດ້ວ່າແຖວນີ້ນະ ນີ້ ນີ້ເນາະ ມານີ້ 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 ຫັ້ນ ຫັ້ນ ຫັ້ນ. ອ້າວ ມີຫວ່າງບັກຫຼາຍ ເສັດ. ຄວາຍກິນແທ້ຕິນີ້. ເອົ້າ ປົກກະຕິມັນຕ້ອງຢູ່ເຂດນີ້ນະ. ເຂດນີ້ຫວ່າງຫຼາຍແທ້ ເຂດນີ້ນະ ຄວາຍເຂົາກັດກິນເຕີ. ເສັດພີ່ນ້ອງ ແມ່ນແທ້ໆນີ້ ສັບແທ້ໆ ຄວາຍກິນເຕີແນວນີ້ນະ. ໂອ້ຍ ຕາຍ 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 ແມ່ນເຂດນີ້ຫ່າງບັກຫຼາຍ ນີ້ ເສັດບາດນີ້ ຜົນຜະລິດຂ້ອຍ. ນີ້ ຫັ້ນ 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 ກໍໂອເຄຢູ່ເນາະ ພຸ້ນ ຝັ່ງພຸ້ນໄດ້ແລ້ວແລ້ວ. ຈະຖ້າເສຍຫຍ້າເສຍຍຸງຫຍັງ. ນີ້ແຫຼະພີ່ນ້ອງເອີຍ ດີໃຈ ຖ້າບໍ່ມີອ້າຍເຟືອງມາບັນຊາມານຳພາເຂົານີ້ ຍາກເນາະ ເພາະບ່າວບຸນນຳຊິມາເບິ່ງມາແຍງທຸກກີ້ທຸກກີ້ແນວນີ້ບໍ່ໄດ້ພີ່ນ້ອງເອີຍ ເພາະບ່າວບຸນນຳມີຫຼາຍວຽກພີ່ນ້ອງ. ນີ້ເຫັນບໍ່ ເຂົາເຈົ້າເສຍຫຍ້າຄາຮຸນ. ນີ້ເນາະ ໂອ້ນ ປ້າ ສຸດຍອດເລີຍ. ທັນຮອດພີ້ແລ້ວ. ເຂດນີ້ນີ້ບໍ່ງາມ. ເຮົາຊິຂຶ້ນໄປເນາະ. ຕອນນີ້ຖືວ່າຮຽບຮ້ອຍມາແລ້ວ. ເບິ່ງໜອງປາເຮົາພີ່ນ້ອງເອີຍ ນ້ຳມາແລ້ວບໍ່? ໂອ້ ບໍ່ມີເທື່ອພີ່ນ້ອງ. ເນາະ ທີ່ດິນນີ້ກໍເກີດລົງ ເກີດລົງ. ນ້ຳຄ້າງແຕ່ສ່ຳນັ້ນເນາະ. ພື່ອມັນຕົກຫຼາຍທຸກຄົນເນາະ. ນີ້ຮອດພີ້ແລ້ວ. ໂອ້ ງາມ ງາມ. ບືດພຸ້ນແຫຼະແຖວນັ້ນ ໜຶ່ງ ສອງ ສາມ ສີ່ ປະມານສີ່ມື້ພຸ້ນແຫຼະ. ນີ້ພີ່ນ້ອງເອີຍ ບ່າວໄລນະ ອະນາໄມແຕ່ທາງນີ້ແລ້ວ ແລ້ວກໍບໍ່ຢາກມາອະນາໄມພີ້. ຄືວ່າແຫຼະພີ່ນ້ອງ ຄົນກໍບໍ່ຫຼາຍເດ້ ທຳອິດເນາະ ບ່າວໄລກໍໂທດບໍ່ໄດ້ ມາຕອນນີ້ຄົນຫຼາຍກໍເປັນເຫື່ອເປັນແຮງກັນເອົາແທ້ເອົາວ່າພີ່ນ້ອງເອີຍ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ກໍຖືວ່າສຳເລັດຫຼາຍວຽກງານພີ່ນ້ອງເອີຍເນາະ. ຂອບບຸນຂອບຄຸນເດີທາງຍາແມ່ເຈຍວອນເນາະ ທີ່ອຸປະຖຳຄ້ຳຊູໃນການທີ່ວ່າບໍລິຫານວຽກໃນມື້ນີ້ເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.